ຂ່າວຈາກເຟສບຸກ ຂ່າວສົດນິວ ທະເລາະວິວາດຈົນເສຍຊີວິດສາມຄົນ ວັນທີ 20 ເດືອນ 1 2026 ເວລາ 00:25 ນາທີ. ໜ່ວຍກູ້ໄພ 1623 ໄດ້ຮັບແຈ້ງເຫດວ່າມີເຫດຍິງກັນເສຍຊີວິດຄາທີ່ສາມຄົນ. ຈຸດເກີດເຫດແມ່ນບ້ານຫ້ວຍສອດ ເມືອງປະຖົມພອນ ແຂວງຈຳປາສັກ. ໜ່ວຍກູ້ໄພອອກກວດສອບເຫດ ພົບຜູ້ເສຍຊີວິດສາມຄົນ, ຊາຍໜຶ່ງຄົນ, ຍິງສອງຄົນ, ໜຶ່ງເພດຍິງອາຍຸ 63 ປີ, ສອງເພດຍິງອາຍຸ 35 ປີ, ສາມເພດຊາຍອາຍຸ 35 ປີ. ຜູ້ກໍ່ເຫດໄດ້ປິດຊີບຕົນເອງໃນເວລາຕໍ່ມາ. ສຳລັບສາເຫດຍັງຢູ່ລະຫວ່າງການສືບສວນສອບສວນຂອງທາງເຈົ້າໜ້າທີ່ຜູ້ກ່ຽວຂ້ອງ.